ມາແຈ້ງ FC ເນາະ ເພັກເນາະ ມາແຈ້ງ FC ວ່າທາງບ່າວວຽງນີ້ຈະໄດ້ເຂົ້າໄປຫານ້ອງຕຸກເນາະ ເພັກເນາະ ຈະໄດ້ເຂົ້າໄປຫານ້ອງຕຸກໃນມື້ນີ້ເນາະ ເພັກເນາະ. ກະຕ້ອງກາບຂໍໂທດຂໍອະໄພ FC ພີ່ນ້ອງເອີຍ FC ຢ່າລາມາບ່າວວຽງເດີເນາະ ເພັກເນາະ. ມື້ນີ້ທາງບ່າວວຽງກະຊິອອກມາ ມັນເປັນຫວັດພີ່ນ້ອງເອີຍ ຫວັດລົງຄໍເນາະ ມາແຈ້ງ FC ຫັ້ນແຫຼະພີ່ນ້ອງ ວ່າຈະເຂົ້າໄປຫາອັນນ້ອງຕຸກ. ກໍທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເພັກເນາະ ທັງຝັ່ງລາວ ແລະກໍຝັ່ງໄທ ຢູ່ຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ ເພັກເນາະ. ຄລິບນີ້ພີ່ນ້ອງເອີຍ ກໍເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ແມ່ໆ FC ທີ່ເຂົ້າມາກົດໄລກົດແຊໃຫ້ບ່າວວຽງເນາະ ເບິດສູ່ໝ່ອງສູ່ບ່ອນນັ້ນແຫຼະ. ຊ່ອງຢູທູບຂອງບ່າວວຽງໄຊ ໄຊກະນ້ອຍ V2 ນີ້ພີ່ນ້ອງ ຢູ່ທາງບ້ານທາງເຮືອນຄືເກົ່າພີ່ນ້ອງເອີຍເນາະ. ຍັງບໍ່ໄດ້ອອກໄປຂ້າງນອກ ສຽງກໍຍັງແຫບໆແດ່ພີ່ນ້ອງ ເຈັບຄໍເນາະ. ເລີ່ມຮູ້ສຶກວ່າອາກາດມັນແບບຈັກແນວໃດບຸ ດຽວນີ້ໜາວພີ່ນ້ອງເອີຍເນາະ. ບ່າວວຽງກໍຄ້າຍໆແບບບໍ່ສຳບາຍເນາະ ເນາະ ເລີຍມາເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງຄລິບໜຶ່ງ ຮອບເຊົ້າໆ ກ່ອນອອກໄປຂ້າງນອກ. ແລ້ວກໍໃນຊ່ວງນີ້ກໍຄືທາງເຮົາກໍຍັງໄດ້ຕິດຕາມເນາະ ຕິດຕາມໃນເລື່ອງລາວຂອງອັນ ທາງເອື້ອຍມຸດ ແລ້ວກໍທາງພໍ່ຈ້ອຍເນາະ ແມ່ນເນາະ. ກະສຳລັບ FC ທີ່ໃຫ້ຄວາມຄິດຄວາມເຫັນເນາະ ເພັກເນາະ ກະຂໍຂອບອົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມເນາະ ເພັກເນາະ. ເຂົ້າມາເປັນກຳລັງໃຈໃຫ້ເຮົາແຫຼະພີ່ນ້ອງເອີຍເນາະ ໃນການເຮັດຄລິບວ່າຊັ້ນເນາະ. ຄືມື້ວານນີ້ທາງພໍ່ຈ້ອຍກັບທາງເອື້ອຍມຸດ ເຮົາກະໄດ້ໄປຫາຕະຫຼາດເນາະ ໄດ້ໄປຫາຕະຫຼາດໄກ່ລົງແລ້ວເນາະ ເພັກເນາະ. ກໍຄືວ່າລາວຊື້ມາແລ້ວກໍຂາຍໄປພີ່ນ້ອງເອີຍເນາະ ແບບວ່າບໍ່ໄດ້ມາເກັບມາລ້ຽງດອກພີ່ນ້ອງ ບໍ່ໄດ້ມາເກັບບໍ່ໄດ້ມາລ້ຽງ ຊື້ມາແລ້ວກໍຂາຍໄປ ເພື່ອບໍ່ເປັນການຖ້າເນາະ ບໍ່ເປັນການຖ້າເງິນ ເວົ້າງ່າຍໆຊະ. ໂຕນີ້ມັນກໍຊິງ່າຍແດ່ ເຮົາຊື້ມາກໍຂາຍໄປ ມັນກໍຊິງ່າຍ ມັນບໍ່ເປັນການລໍຄອຍເນາະ ເພັກເນາະ. ແຕ່ສຳລັບເປັນພວກເສື້ອຜ້ານີ້ ມັນຄືການລໍຄອຍພີ່ນ້ອງເອີຍເນາະ. ເຮົາຊື້ມານະ ເຮົາກໍຕ້ອງໄປນັ່ງຂາຍ ໄປນັ່ງເລາະຂາຍເນາະ ເພື່ອທີ່ຖືກໃຈຜູ້ບໍລິໂພກເນາະ ເພັກເນາະ. ມັນກະໂດນໆ ພີ່ນ້ອງເນາະ ມັນກະໃຊ້ເວລາໂດນພີ່ນ້ອງເອີຍ ແຕ່ຜົນກຳໄລມັນກະຊິຕ່າງກັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮັດຫຍັງກະເຮັດ ຂໍແຄ່ວ່າມີຄວາມຕັ້ງໃຈເນາະ ເພັກເນາະ ມີຄວາມຕັ້ງໃຈທັງຜົວແລ້ວກະທັງເມຍພີ່ນ້ອງເອີຍເນາະ. ຄືທາງອັນທີມງານເຮົານີ້ເນາະ ກະພາກັນເຂົ້າໄປຖ່າຍເນາະ ພີ່ນ້ອງເນາະ ເພື່ອໃຫ້ມີຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ຊັບພອດເພິ່ນເນາະ ເພັກເນາະ. ໃນການຄ້າຂາຍນີ້ ເຮົາກະບໍ່ຮູ້ວ່າຈະປະສົບຜົນສຳເລັດເນາະ ມັນຂຶ້ນຢູ່ກັບຕົວຂອງຜູ້ກ່ຽວ ວ່າຊິຂະຫຍັນສ່ຳໃດເນາະ ເພັກເນາະ. ມີແຕ່ວ່າ FC ນີ້ເບິ່ງເອົາພີ່ນ້ອງເນາະ ເຮົາກໍພະຍາຍາມອັບເດດໃຫ້ເບິ່ງ ແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ເພັກເນາະ ທີ່ວ່າເພິ່ນໃຫ້ທາງເຮົາເປັນສະພານບຸນ ແລ້ວກະເບິ່ງເນາະ ເພັກເນາະ. ແຕ່ວ່າມື້ວານນີ້ເນາະ ພີ່ນ້ອງ ບ່າວວຽງເຂົ້າໄປກະ ລາວກໍໄປຊື້ເຄື່ອງຊື້ຂອງເນາະ ເພັກເນາະ ອຸປະກອນ ເວົ້າງ່າຍໆຊະ ຊື້ເຄື່ອງຊື້ຂອງ ແລ້ວກໍລາວກໍຊື້ອາໄຫຼ່ລົດລາວມາສ້ອມເນາະ ເພື່ອຊິໄດ້ສູ້ພີ່ນ້ອງເອີຍເນາະ ເພື່ອຊິໄດ້ສູ້ ແລ້ວກະພາເມຍເຮັດຫັ້ນແຫຼະພີ່ນ້ອງເອີຍເນາະ. ທາງພໍ່ຈ້ອຍເພິ່ນນີ້ຢາກເຮັດ ພໍ່ຈ້ອຍເພິ່ນນີ້ຢາກເຮັດອາຊີບນີ້ກ່ອນພີ່ນ້ອງ ເພິ່ນຢາກເລືອກເຮັດອາຊີບທີ່ວ່າເພິ່ນເຄີຍເຮັດ ເພິ່ນວ່າເນາະ ເພິ່ນເຄີຍເຮັດ ເພິ່ນເຄີຍເຮັດ ເພິ່ນຖະໜັດແບບນີ້ເນາະ. ກະມັນກະມີຄືກັນພີ່ນ້ອງ ຜູ້ເຮັດ ຜູ້ ຜູ້ລຸ້ງກໍມີຄືກັນ ອາຊີບນີ້ກໍຜູ້ລຸ້ງກໍມີຄືກັນເນາະ. ແຕ່ກໍຍັງດີ ລາວຢູ່ໃນເມືອງເນາະ ລາວຢູ່ໃນເມືອງ ມັນກໍອາດຈະເຮັດວຽກເຮັດງານ ອາດຈະພິກຜັນ ອາດຈະຫາ ຖ້າເຮົາໄປແບບນີ້ບໍ່ໄດ້ ເຮົາກໍຕ້ອງໄປແບບໃໝ່ຫັ້ນນະພີ່ນ້ອງ. ແຕ່ວ່າເຮົາກໍຕ້ອງເບິ່ງກ່ອນເນາະ ວ່າສະຖານະການມັນຊິໄປແບບໃດ. ຄືບ່າວວຽງໄດ້ອອກມາມື້ນີ້ເນາະພີ່ນ້ອງ ກໍບໍ່ໄດ້ມີເຈດຕະນາຫຍັງພີ່ນ້ອງເນາະ ກໍມີແຕ່ວ່າມາແຈ້ງ FC ເນາະພີ່ນ້ອງເນາະ ມາແຈ້ງ FC ວ່າທາງບ່າວວຽງນີ້ ຈະໄດ້ເຂົ້າໄປຫານ້ອງຕຸກເນາະພີ່ນ້ອງເນາະ ຈະໄດ້ເຂົ້າໄປຫານ້ອງຕຸກໃນມື້ນີ້ເນາະພີ່ນ້ອງເນາະ. ກະຕ້ອງກາບຂໍໂທດຂໍອະໄພ FC ພີ່ນ້ອງເອີຍ FC ຢ່າດຣາມາບ່າວວຽງເດີເນາະພີ່ນ້ອງເນາະ. ມື້ນີ້ທາງບ່າວວຽງກະຊິອອກມາ ມັນເປັນຫວັດພີ່ນ້ອງເອີຍ ຫວັດລົງຄໍເນາະ ມາແຈ້ງ FC ຫັ້ນແຫຼະພີ່ນ້ອງ ວ່າຈະເຂົ້າໄປຫາອັນນ້ອງຕຸກ ຖ້າວ່າບໍ່ຖືກບໍ່ຄວນ ຖ້າວ່າບໍ່ຖືກບໍ່ຕ້ອງເນາະ FC ກໍຢ່າດຣາມາ ແລ້ວກໍຕ້ອງກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ກໍຄືວ່າຊິແຈ້ງໃນມື້ວານນີ້ເນາະພີ່ນ້ອງເນາະ ຊິແຈ້ງໃນມື້ວານນີ້ ແລະ ແຈ້ງເລື່ອງເງິນທີ່ບ່າວວຽງໄດ້ວ່າໃຫ້ແບ່ງກັນເນາະ ໃຫ້ແບ່ງກັນ ເພາະວ່າເນາະ ຕອນແລກເນາະ ເຈດຕະນາຂອງອັນຫຼານເພິ່ນເນາະ ຫຼານຂອງພໍ່ຈ່ອຍ ຕອນແລກອັນນີ້ນະ ຊຸມເພິ່ນວ່າຕັ້ງໃຈວ່າຈະຊ່ວຍນາງຕຸກຢູ່ແລ້ວເນາະ ຕອນຢູ່ໂຮງໝໍເນາະ ພີ່ນ້ອງເນາະ ຕອນວ່າໄປຄອດລູກເນາະ ເວົ້າງ່າຍໆຊະພີ່ນ້ອງເອີຍເນາະ ແລ້ວກໍເລີຍອັນ ພາກັນໂທໄປຢືມເນາະ ພາກັນໂທໄປຢືມເບິດ ທັງພໍ່ທັງແມ່ ທັງລູກທັງຫຍັງນີ້ແຫຼະພີ່ນ້ອງເອີຍ ທັງນ້ອງຕອກນ້ອງແຕເນາະ ໂທໄປຢືມ ແລ້ວກະທາງຫຼານເພິ່ນກໍໄດ້ໂອນມາໃຫ້ເນາະ ພີ່ນ້ອງເນາະ ໂອນມາໃຫ້ ແລ້ວກໍເລີຍເພື່ອບໍ່ໃຫ້ມີການຖາມກັນ ເພື່ອບໍ່ໃຫ້ມີການຕໍ່ວ່າເນາະ ພີ່ນ້ອງເນາະ ບ່າວວຽງເລີຍຕັດສິນໃຈວ່າ ໃຫ້ທາງພໍ່ຈ່ອຍນີ້ສົ່ງຄືນເນາະ ສົ່ງຄືນເງິນຈຳນວນ 1,000 ບາດນີ້ ເພາະວ່າພໍ່ຈ່ອຍກໍໄດ້ 1,000 ເນາະ ເປັນເງິນ 2,000 ເຮົາກໍເລີຍຕັດສິນໃຈເຮັດແບບນີ້ພີ່ນ້ອງເອີຍເນາະ. ບັດທີນີ້ເນາະ ທີນີ້ທາງອັນພໍ່ຈ່ອຍກັບແມ່ມຸດເພິ່ນນີ້ ເພິ່ນບໍ່ໄດ້ເຂົ້າໄປເນາະ ພີ່ນ້ອງເນາະ ເພິ່ນບໍ່ໄດ້ເຂົ້າໄປ ເພິ່ນກໍເລີຍເອົາເງິນຈຳນວນ 1,000 ນີ້ເນາະ ພີ່ນ້ອງເນາະ ບ່າວວຽງໃຫ້ເບິ່ງ ເງິນຈຳນວນ 1,000 ອັນຂອງອັນພໍ່ຈ່ອຍນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າທາງເພິ່ນໄດ້ຈາກທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ແລະເຮົາກະຈະເອົາອັນໄປມອບໃຫ້ນ້ອງຕຸກເນາະ ພີ່ນ້ອງ ຕໍ່. ອັນນີ້ແຫຼະພີ່ນ້ອງເອີຍ ເຈດຕະນາທີ່ບ່າວວຽງຈະເຂົ້າໄປຫານ້ອງຕຸກໃນມື້ນີ້ພີ່ນ້ອງເອີຍເນາະ ກໍຄືອັນເງິນ ກໍຄືເງິນ 1,000 ນີ້ພີ່ນ້ອງເອີຍເນາະ ເງິນ 1,000 ນີ້ຈະເອົາເຂົ້າໄປໃຫ້ເພິ່ນພີ່ນ້ອງເອີຍເນາະ. ແຕ່ເນາະພີ່ນ້ອງເນາະ ກໍຂໍຮ້ອງ FC ຫັ້ນແຫຼະພີ່ນ້ອງ ວ່າບໍ່ຢາກໃຫ້ດຣາມາເນາະພີ່ນ້ອງເນາະ ແຕ່ພໍມັນຈົບ ເຮົາເຂົ້າໄປມອບໃຫ້ເພິ່ນ ເຮົາກໍຊິໄດ້ອອກມາພີ່ນ້ອງເອີຍເນາະ ກໍບໍ່ຢາກໃຫ້ມັນຈົບ ທາງອັນເອື້ອຍມຸດລາວກໍບໍ່ຢາກເຂົ້າໄປເນາະ. ຕອນແລກເຮົາກໍວ່າໃຫ້ເພິ່ນເອົາໄປໃຫ້ເອງຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນບໍ່ຢາກເຂົ້າໄປ ແລ້ວເພິ່ນໄດ້ຝາກບ່າວວຽງເນາະພີ່ນ້ອງເນາະ ບ່າວວຽງກໍເຮັດຄລິບໄວ້ເປັນຫຼັກຖານເນາະ ວ່າເງິນນີ້ຢູ່ນຳເຮົາພີ່ນ້ອງເອີຍເນາະ ຖ້າມັນຕົກຫຼົ່ນເສຍຫາຍເນາະ ເຮົາກໍເປັນຄົນຮັບຜິດຊອບໃນເງິນຈຳນວນນີ້ຫັ້ນນະ. ກໍເລີຍຊີ້ແຈງໃຫ້ FC ຟັງເນາະ ວ່າຊຸມເຮົາທີມງານນີ້ເນາະ ໄດ້ອັນແບ່ງເງິນແບ່ງຫຍັງໃຫ້ມັນຖືກຕ້ອງ ບໍ່ໃຫ້ມີການວ່າໃຫ້ກັນເນາະ. ສົມມຸດຖ້າວ່າບໍ່ແບ່ງບໍ່ຫຍັງ ແລ້ວກະຈັກໜ້ອຍກະໄປເວົ້າທາງນັ້ນທາງນີ້ ໄປເວົ້າທາງນີ້ ເຮົາບໍ່ໄດ້ແບ່ງບໍ່ ຊະຈັ່ງຊັ້ນຈັ່ງຊີ້ ມັນກະຊິເປັນເລື່ອງເປັນລາວກັນມາອີກເນາະພີ່ນ້ອງ. ເຮົາກໍເລີຍເຮັດໃຫ້ມັນວ່າຖືກແຫຼະພີ່ນ້ອງເອີຍ ວ່າຖືກແຫຼະ ຖ້າວ່າຜິດກໍຕ້ອງກາບຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ສ່ວນ FC ເນາະພີ່ນ້ອງເນາະ ເພິ່ນຍັງບໍ່ເຂົ້າໃຈ ກະບໍ່ເປັນຫຍັງພີ່ນ້ອງເອີຍ ຕິດຕາມເບິ່ງຄລິບຫຼາຍໆຄລິບພີ່ນ້ອງເອີຍເນາະ ຕິດຕາມເບິ່ງຄລິບຫຼາຍໆຄລິບເດີພີ່ນ້ອງເອີຍເນາະ. ເພາະວ່າເຮົາກະຊິອັບເດດຊີວິດຂອງອັນພໍ່ຈ່ອຍນີ້ເນາະ ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງໃນການຄ້າຂາຍ. ຄືຜູ້ຫຼັກຜູ້ໃຫຍ່ນີ້ເພິ່ນມອບໝາຍໃຫ້ທາງບ່າວວຽງນີ້ເບິ່ງເນາະພີ່ນ້ອງ ເບິ່ງວ່າລາວຂາຍໄລຍະເວລາປະມານອາທິດໜຶ່ງເນາະ ລາວຊິມີຕົ້ນທຶນ ຫຼືວ່າຊິມີຜົນກຳໄລນີ້ສ່ຳໃດ ສຳລັບເງິນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ວ່າມັນຊິອອກດອກອອກຜົນບໍ່ເນາະພີ່ນ້ອງເນາະ. ແຕ່ FC ຫຼາຍຄົນເພິ່ນກໍເປັນຫ່ວງເນາະ ວ່າມີເງິນມີຫຍັງແລ້ວເນາະ ກໍຢາກໃຫ້ທາງອັນພໍ່ຈ່ອຍ ຫຼືວ່າທາງເອື້ອຍມົດນີ້ ພາຍຖົງພາຍໄທ ຕິດຕົງຕິດໂຕ ພີ່ນ້ອງເອີຍເນາະ ເພື່ອລອບຄອບ ຢ້ານວ່າມີການເງິນຄຳຫາຍ ແມ່ນຫຍັງຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເອີຍເນາະ. ອັນນີ້ກະຊຸມເພິ່ນກະເປັນຜູ້ໃຫຍ່ແລ້ວເນາະ ພີ່ນ້ອງເນາະ ກະຄືຊິອັນນັ້ນຢູ່ດອກ ພີ່ນ້ອງເອີຍເນາະ. ເຮົາກະບໍ່ຢາກຂໍກ້າວກ່າຍເນາະ ໃນເລື່ອງນີ້ປານໃດ ພີ່ນ້ອງເອີຍເນາະ ຈັກໜ້ອຍ FC ຊິດຣາມາ. ມີແຕ່ວ່າບ່າວວຽງເຮັດຄລິບຈົບຄລິບນີ້ແລ້ວ ກະຊິໄດ້ເດີນທາງອອກໄປເນາະ ພີ່ນ້ອງເນາະ ເດີນທາງອອກໄປຫາຊຸມເພິ່ນ ແລ້ວກະຈັ່ງຊິໄດ້ໄປອັນໝູ່ບ້ານໂນນຊັນ ໄປຫາທາງນ້ອງຕຸກເນາະ ພີ່ນ້ອງເນາະ. ກະຝາກນຳ FC ຫັ້ນແຫຼະ ພີ່ນ້ອງເອີຍເນາະ. ກະໂຕນີ້ເງິນໃນຈຳນວນນີ້ກະເປັນເງິນຂອງຫຼານລາວ ຫຼານພໍ່ຈ່ອຍ ກະໄດ້ຄຸຍກັນກັບທາງຫຼານທາງຫຍັງເພິ່ນນີ້ແຫຼະ ກະໄດ້ຄຸຍກັນ ແລ້ວກະເວົ້າກັນຕົກແຕກເນາະ ເວົ້າກັນຕົກແຕກໃຫ້ມັນຈົບ. ກະລາວກະວ່າບໍ່ເອົາ ລາວວ່າບໍ່ເອົາ ແລ້ວກະ ເພາະວ່າລາວກະເຮັດງານຢູ່ ລາວວ່າ ພໍໄດ້ຊື້ຢູ່ຊື້ກິນ ພໍໄດ້ອັນມີຢູ່ມີກິນຢູ່ເນາະ ກະໃຫ້ພໍ່ຈ່ອຍກັບທາງຕຸກນີ້ຜູ້ເພິ່ນລຳບາກເນາະ ພຽງເນາະ. ກະບໍ່ເປັນຫຍັງ ກະຫາຍກັງວົນໃນເລື່ອງເຂົ້າເລື່ອງນ້ຳຂອງພໍ່ຈ່ອຍ ເພາະວ່າລາວຊື້ໄວ້ກະສອງກະສອບ ຊື້ເຂົ້າໄວ້ກະສອງກະສອບ ຈ່າຍເງິນຄ່າຫ້ອງກະ 2 ເດືອນ ລາວຈ່າຍໄວ້ແລ້ວ ເຮົາກະຫາຍກັງວົນເນາະ. ບັດທີນີ້ເງິນມື້ວານນີ້ ເງິນກ້ອນແລກເນາະ ທີ່ວ່າວຽງມອບໃຫ້ເນາະ ກະແຈ້ງໃຫ້ FC ຮູ້. ເງິນກ້ອນແລກກະຄືວ່າ ເບິ່ງຫາ ນຸ່ງເສື້ອຂາວມາພີ້. ລາວຢາກເຂົ້າກ້ອງ ບໍ່ທັນໄດ້ຫວີຜົມກະຢາກເຂົ້າກ້ອງ. ສະບາຍດີ FC ກ່ອນ. ສະບາຍດີ. ໂດຍ ຊິໄປໃສນີ້? ໄປໂຮງຮຽນ. ໄປໂຮງຮຽນ ໄປໂຮງຮຽນ ອັນ ເອົາຫຍັງໄປນະ? ເອົາ ຫຶ? ເອົາປຶ້ມບໍ່? ປຶ້ມໝາກມິກບໍ່? ເງິນເດ? ເອົາເທົ່າໃດ? ເອົາ ເອົາຫຼາຍແທ້. ເອົາ 20 ບໍ່? ບິວຕີ້ ພີ່ນ້ອງເອີຍ ຊິໄປໂຮງຮຽນນີ້ ຍັງບໍ່ໄດ້ຫວີຜົມຢູ່ນະ ນຸ່ງເສື້ອຂາວຊິໄປໂຮງຮຽນ ຍັງບໍ່ໄດ້ຫວີຜົມຢູ່ ພີ່ນ້ອງເອີຍເນາະ. ມາໃຫ້ພໍ່ແມ່ພີ່ນ້ອງປ້າລຸງເບິ່ງ ມາສະບາຍດີປ້າລຸງນະ ຍ່າງມາສະບາຍດີປ້າລຸງ. ເອົານົບມືນະແມ່ຊະ. ສະບາຍດີປ້າລຸງ. ຄືສຽງລົດໃຜມາວະ? ອີອີ ເນາະ ພີ່ນ້ອງເນາະ ກະເງິນໃນຈຳນວນເງິນກ້ອນແລກ ໃນຈຳນວນ 1,600,000 ນັ້ນ ມື້ວານນີ້ທາງເອື້ອຍມຸດ ແລ້ວກະທາງພໍ່ຈ່ອຍ ລາວກະໄປຊື້ຊຸມ ຊື້ຊຸມ ແລ້ວກະຊື້ຊຸງເນາະ ຊື້ຕຸ້ມຫັ້ນນະພີ່ນ້ອງ ໄວ້ຂັງໄກ່ຫັ້ນນະ ໄປໃສ່ຊາເລ້ງລາວຫັ້ນ. ແລ້ວກະຍັງເຫຼືອເງິນຢູ່ 100,000 ພີ່ນ້ອງເອີຍເນາະ ໃນກ້ອນແລກ ກ້ອນແລກທີ່ວ່າວຽງມອບໃຫ້ ຍັງເຫຼືອເງິນຢູ່ 100,000. ໄປຊື້ມຸ້ງກະບໍ່ພໍພີ່ນ້ອງເອີຍເນາະ ຊື້ມຸ້ງກະບໍ່ພໍ. ລາວຊື້ຊຸມ ຊື້ຕຸ່ມໃສ່ໄກ່ ແລ້ວກະຊື້ເຊືອກຟາງ ຊື້ແນວກວບໄກ່ຫັ້ນແຫຼະພີ່ນ້ອງເອີຍເນາະ ຊື້ກັງກອກກັງໄກ ແລ້ວກະຊື້ພັດລົມເນາະ ຊື້ພັດລົມ ແລ້ວກະໄປຊື້ລູກສູບລົດ ໄປຊື້ລູກສູບລົດເນາະ ເມືອມາສ້ອມລົດລາວ ເພາະວ່າລົດລາວນີ້ມັນກິນດີນພີ່ນ້ອງເອີຍເນາະ ມັນກິນດີນ ກິນນັ້ນສຳຄັນລາວວ່າ ລາວກໍເລີຍຕັດສິນໃຈເຮັດໂຕນັ້ນກ່ອນ ແລ້ວກະເພື່ອຊິໄດ້ໄປຄ້າຂາຍສະດວກ. ແລ້ວກະກ້ອນທີສອງທີ່ວ່າວຽງມອບໃຫ້ນີ້ ເປັນທາງຜູ້ຫຼັກຜູ້ໃຫຍ່ຈາກແມ່ USA ເນາະພຽງເນາະ ເພິ່ນໄດ້ຝາກເງິນມາເນາະພຽງເນາະ ແລ້ວກະເຮົາກະໄດ້ມອບໃຫ້ເພິ່ນເນາະ ເພິ່ນກະຊິໄດ້ເຮັດເນາະພຽງເນາະ ຟັງເບິ່ງ ຄືວ່າທາງເອື້ອຍມຸດເນາະ ລາວກະໄດ້ຄຸຍກັບທາງຜູ້ໃຫຍ່ໃຈດີຢູ່ມື້ວານນີ້ເນາະພຽງເນາະ ເພິ່ນຊິຊົດຊ່ວຍ ເພິ່ນຊິຕື່ມສ່ຳໃດກະລໍລຸ້ນກັນຕໍ່ໄປພີ່ນ້ອງເອີຍເນາະ. ລໍລຸ້ນຕໍ່ໄປແຫຼະ ເພາະວ່າເພິ່ນກໍຢາກຊ່ວຍ ຢາກໃຫ້ລາວຟື້ນຟູຊີວິດຂຶ້ນມາດີຂຶ້ນກວ່າເກົ່າເນາະພຽງເນາະ ຢາກໃຫ້ລາວມີອະນາຄົດທີ່ດີ ແບບວ່າຢາກບໍ່ໄດ້ຂໍເຂົ້າຂໍນ້ຳຄົນກິນ ແຕ່ວ່າລາວກໍຍັງສູ້ຢູ່ພີ່ນ້ອງເອີຍເນາະ. ລາວກໍຍັງສູ້ຢູ່ ວ່າ FC ຫຼາຍໆຄົນເພິ່ນເບິ່ງຄລິບ ເພິ່ນບໍ່ເຂົ້າໃຈເນາະ ເພິ່ນບໍ່ເຂົ້າໃຈ ແລ້ວກະອາດຈະມອງ ເງິນຄືໄລ່ຢູ່ ນູ່ນນັ້ນນີ້ ຄືບໍ່ເຫັນຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງ. ເຮົາກໍອະທິບາຍໃຫ້ຟັງເນາະ ກໍໄດ້ໃຊ້ການທີ່ວ່າເຮົາຍ້າຍໄປຢູ່ຫ້ອງເນາະ ຫ້ອງນີ້ ເຄື່ອງຂອງນີ້ລາວຍັງບໍ່ມີ ລາວໄປຢູ່ໃສຢູ່ໃສນີ້ ລາວຍັງບໍ່ມີ ບາດນີ້ແຫຼະ ລາວໄປຢູ່ບ່ອນທີ່ວ່າມັນມີໄຟ ມັນມີຫຍັງ ລາວກໍເລີຍຢາກໄດ້ພັດລົມແບບນີ້ນະພີ່ນ້ອງ ວ່ານອນມັນກໍຮ້ອນແດ່ເນາະ ພີ່ນ້ອງເນາະ. ຕອນກາງຄືນເຮົາກໍຕ້ອງໃຊ້ພັດລົມ ຈັກໜ້ອຍຍາມຮ້ອນແຮງຊິກວ່ານີ້. ແມ່ນຫຍັງລູກ? ຈັກໜ້ອຍກ່ອນລູກ ຈັກໜ້ອຍເນາະ ພີ່ນ້ອງເນາະ. ທາງນ້ອງບິວຕີ້ເພິ່ນກໍຊິໄປໂຮງຮຽນ. ງອແງ ຢາກອອກແອກ. ພີ້ມາສະບາຍດີປ້າລຸງພີ້ມາ ມາພີ້ ເອີຍ ໝີມາສະບາຍດີປ້າລຸງພີ້ມາ ມາ ມານຳກັນ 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 ເບິ່ງຢູ່ ມາໃຫ້ປ້າລຸງເບິ່ງສອງຄົນຢູ່ ບໍ່ຢາກໃຫ້ເອື້ອຍເຂົ້າກ້ອງ ປ້າລຸງກໍບໍ່ຮູ້ແລ້ວ. ມາພີ້ ມິ ມາພີ້ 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 ໃຜຄືພໍ່ມາເບິ່ງຢູ່ ມາໃຫ້ປ້າລຸງເບິ່ງຢູ່ ໃຜຄືພໍ່ມາເບິ່ງຢູ່. ມາ ມາເບິ່ງ ໃຜເປັນລູກພໍ່ລູກແມ່ນີ້ ເອົາ ມາ ປ້າລຸງເບິ່ງເດີ ປ້າລຸງເບິ່ງເດີ ໃຜເປັນລູກພໍ່ລູກແມ່ ມາພີ້ ມານັ່ງນຳພໍ່ພີ້. ຍ່າງແກະແກະ ຍ່າງແກະແກະ ເອົາ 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 ໂຕ ດຽວ ດຽວ ເບິ່ງປ້າລຸງອະ ສະບາຍດີປ້າລຸງອະ ສະບາຍດີ. ໂດຍ ໃຜເປັນລູກພໍ່? ບິວຕີ້ ອັນນີ້ໄດ້ລູກໃຜໃສຕົວນີ້? ລູກຫຼາ ລູກຍ່າ ຢູ່ນຳຍ່າແລ້ວເອີ້ນລູກຍ່າບໍ່? ໃຜໃສລູກແມ່ເດ້? ລູກແມ່ ໃຜເປັນລູກແມ່? ແມ່ຢູ່ພຸ້ນ. ນີ້ແຫຼະພີ່ນ້ອງ ລູກກໍມີສອງຄົນນີ້ແຫຼະພີ່ນ້ອງເອີຍເນາະ. ກຳລັງຊິໄປໂຮງຮຽນ ຜູ້ນີ້ຢູ່ຫ້ອງ ປ.5 ພີ່ນ້ອງເອີຍເນາະ ຢູ່ຫ້ອງ ປ.5 ຮຽນເກັ່ງ ຜູ້ນີ້ນະຮຽນເກັ່ງ ຮຽນເກັ່ງ ຜູ້ນີ້ນະຮຽນບໍ່ເກັ່ງ ຜູ້ນີ້ນະ ເອົາແຕ່ໝາກສູນ ຜູ້ນີ້ນະ ແມ່ນ ໝາກຫົກບໍ່? ໝາກຫົກກັບໝາກຫຍັງໄດ້ຫວານ? ໝາກແປດເຫັນຢູ່ ໝາກແມ່ ໝາກແມ່ ໝາກແປດສອງໝາກພຸ້ນ. ໂອ້ ຮຽນເກັ່ງເດ້ຊະຜູ້ນີ້ກະ ຮຽນເກັ່ງຄືກັນ. ເຕີ ພີ່ນ້ອງເອີຍເນາະ ກຳລັງຊິໄປໂຮງຮຽນ ພີ່ນ້ອງ ໄດ້ລູກສາວເບິດສອງຄົນເດີພີ່ນ້ອງ. FC ບາງຄົນເພິ່ນກະເຫັນແຕ່ນາງບິວຕີ້ອອກກ້ອງເລື້ອຍເນາະ ພີ່ນ້ອງເນາະ. ເອົາ ໄປ ໄປ ເອົາ ພີ່ນ້ອງເອີຍ ກະມາໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ. ມື້ນີ້ກະວັນສຸກເນາະພີ່ນ້ອງເນາະ ມື້ອື່ນກະຢຸດໄດ້ລະ ໄປໂຮງຮຽນກະ ແມ່ນ ແຕ່ລະມື້ກະມາຮັບເອົານ້ອງ ແຕ່ວ່າເພິ່ນຊິນອນຢູ່ເຮືອນນຳຍາຍເນາະພີ່ນ້ອງເນາະ. ກະໄປລູກ ໄປ ໄປ ໄປໃຫ້ແມ່ບີຜົມໃຫ້ ໄປໂຮງຮຽນນະ ໄປ ແມ່ບີຜົມໃຫ້ ໄປ. ກິນແລ້ວເຂົ້ານະ? ກິນແລ້ວ. ຮະ? ກິນແລ້ວ. ກິນແລ້ວ. ແມ່ຊ່ວຍເຂົ້າແລ້ວບໍ່ຊະ? ໄປເອົາເງິນນຳແມ່ໄປ ເອົາເງິນນຳແມ່ໄປໂຮງຮຽນໄປ. ເນາະພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍເນາະ. ກໍຄືວ່າມື້ນີ້ກໍເຮົາເຂົ້າໄປທຳໜ້າທີ່ເນາະພີ່ນ້ອງ ກໍຕ້ອງບໍ່ໃຫ້ FC ເຂົ້າໃຈເນາະພີ່ນ້ອງ ບໍ່ຢາກໃຫ້ດຣາມາເດີພີ່ນ້ອງເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພ ຖ້າເຮົາໂອນໄປໃຫ້ ມັນກໍຊິຖືກຫັກຖືກຫຍັງ ເງິນມັນກໍຊິບໍ່ຄົບຕາມຈຳນວນພີ່ນ້ອງເອີຍເນາະ. ເຮົາຖືໄປໃຫ້ກໍບໍ່ເປັນຫຍັງເນາະພີ່ນ້ອງເນາະ ກໍບໍ່ວ່າກັນດອກພີ່ນ້ອງເອີຍເນາະ. ກໍເຄີຍເຂົ້າໄປຢູ່ພີ່ນ້ອງເອີຍເນາະ ຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC. ໂຕໃດມັນບໍ່ຖືກບໍ່ຕ້ອງ ໂຕໃດມັນບໍ່ຄອງບໍ່ງາມເນາະ ໃຫ້ FC ຄອມເມັນກັນເຂົ້າມາໄດ້ພີ່ນ້ອງເອີຍ ຄອມເມັນກັນເຂົ້າມາຕິຊົມໄດ້ເນາະພີ່ນ້ອງເນາະ. ຄືວ່າໂຕໃດຖ້າວ່າເຮົາເຮັດບໍ່ຖືກເນາະ ທາງທີມງານເຮົາເຮັດບໍ່ຖືກ ກໍຄວນເຂົ້າມາຕິຊົມເນາະ ຄວນເຂົ້າມາວ່າ ຖ້າເຮົາເຮັດໄປແລ້ວ ບໍ່ມີຄົນວ່າ ບໍ່ມີຄົນຕິຫຍັງເລີຍນີ້ ບາງເທື່ອເຮົາກໍອາດຊິວ່າເຮົາເຮັດຖືກຕະຫຼອດພີ່ນ້ອງເອີຍເນາະ. ເຮົາກໍອາດຊິວ່າເຮົາຖືກຕະຫຼອດ ມັນກໍຊິບໍ່ມີການຜິດຫັ້ນນະພີ່ນ້ອງ. ກໍເລີຍຢາກໃຫ້ FC ຫຼືວ່າແມ່ໆນີ້ແຫຼະພີ່ນ້ອງເອີຍເນາະ ຜູ້ຢູ່ເບື້ອງຫຼັງເນາະ ພີ່ນ້ອງເນາະ ຜູ້ນັ້ນຄອຍຕັກເຕືອນລູກໆເນາະ ບາງສິ່ງບາງຢ່າງອາດຈະຮູ້ເທົ່າບໍ່ເຖິງການພີ່ນ້ອງເອີຍເນາະ ກໍຕ້ອງກາບຂໍໂທດຂໍອະໄພນຳ. ມີແຕ່ວ່າສຳລັບຄລິບນີ້ເນາະ ພີ່ນ້ອງເນາະ ບ່າວວຽງກໍບໍ່ມີຫຍັງຫຼາຍ ແຄ່ອອກມາແຈ້ງໃຫ້ FC ຟັງເນາະ ແຈ້ງໃຫ້ FC ຮູ້ເນາະ. ຈັກໜ້ອຍຊິວ່າເຂົ້າມາດຣາມາ FC ຫ້າມຍັງບໍ່ຟັງຢູ່ເນາະ ພີ່ນ້ອງເນາະ ກະ ແລ້ວແຕ່ເພິ່ນເນາະ ພີ່ນ້ອງເນາະ. ກໍຄືວ່າຊິໄດ້ຂໍຈົບແລ້ວບັດນີ້ ພີ່ນ້ອງເອີຍເນາະ. ຜິດພາດກໍຕ້ອງກາບຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມີແຕ່ຄວາມຮັກແພງເນາະ ແບ່ງປັນໃຫ້ພໍ່ແມ່ພີ່ນ້ອງ FC ພີ່ນ້ອງເອີຍເນາະ. ຄືເກົ່າຄືເດີມ ພີ່ນ້ອງເອີຍເນາະ ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ.